ພີ່ນ້ອງ ກະເດຍກະດໍວ່າໝາກເຫັບຕົກເນາະແມ່ເນາະ ໜ່ວຍບັກໃຫຍ່ບັກໃຫຍ່ສ່ຳນີ້ເນາະແມ່ເນາະ. ປ້າ ພີ່ນ້ອງ ເຮັດໃຫ້ບ້ານເຮືອນປະຊາຊົນເສຍຫາຍໜັກເນາະເນາະ ຢູ່ທີ່ນະຄອນຫຼວງເນາະ ແຖວບ້ານວຽງຄຳ ເມືອງສີໂຄດເນາະແມ່ເນາະ. ສະບາຍດີທ່ານຜູ້ເບິ່ງທັງຫຼາຍ ພີ່ນ້ອງ ຕອນເວລາປະມານຕອນແລງໆນະພີ່ນ້ອງ ຕອນແລງໆເນາະ ວັນທີ 22 ເດືອນ 3 ປີ 2026 ເນາະແມ່ເນາະ ຝົນຕົກໜັກເນາະເນາະ ເຮັດໃຫ້ມີໝາກເຫັບຕົກລົງມາໜ່ວຍບັກໃຫຍ່ບັກໃຫຍ່ເນາະແມ່ເນາະ. ຂ້ອຍເກີດມາອາຍຸປານນີ້ເນາະ 30 ກວ່າປີເນາະ ຂ້ອຍເພິ່ງເຄີຍເຫັນວ່າໝາກເຫັບໜ່ວຍສ່ຳກຳປັ້ນກຳປັ້ນນີ້ ປ້າ ຄືຕົກໃສ່ຫຍັງນີ້ພັງພິນາດເບິດນະພີ່ນ້ອງ. ມັນຕົກໃສ່ເຮືອນປະຊາຊົນນີ້ ແບບເຮືອນຫຼັງງາມໆ ແບບທະລຸປຸໂປ່ງໝົດເລີຍ ຊິເປັນແໜ້ນໜາປານໃດກໍຊ່າງເນາະແມ່ເນາະ ມັນຕົກມາຫຼາຍລູກ ປ້າ ພີ່ນ້ອງເອີຍ ລົດລາງເສຍຫາຍເບິດເລີຍເນາະແມ່ເນາະ. ກະເດຍກະດໍແມ່ເນາະ ເປັນຕາໜ້າອີ່ດູສົງສານເຈົ້າຂອງເຮືອນນະແມ່ເນາະ ກໍຊິເຮັດມາໄດ້ປານນີ້. ບາງຄົນໄຫ້ຮ້ອງທ້ອງແຕກ ມັນຊິເຮັດຈັ່ງໃດ ຕາອີ່ດູສົງສານເຮົາກໍໄດ້ ເຮົາໄດ້ແຕ່ເບິ່ງໄດ້ຊົມເນາະ. ກະເລື່ອງລາວທັງໝົດທັງມວນກໍເກີດຂຶ້ນມື້ນີ້ແຫຼະເນາະ ວັນທີ 22 ຄືເພິ່ນວ່າແຫຼະ ວັນທີ 22 ເດືອນ 3 ປີ 2026 ເນາະ ຢູ່ທີ່ບ້ານວຽງຄຳເນາະ ເມືອງສີໂຄດເນາະ ເມືອງສີໂຄດ ນະຄອນຫຼວງເນາະ. ເກີດຝົນຕົກແຮງ ໝາກເຫັບຖະຫຼົ່ມເລີຍ ມີທັງໝາກເຫັບ ມີທັງຝົນເນາະ. ອໍ ເຮືອນຫຼັງບັກງາມມັນເນາະ ຕາອີ່ດູສົງສານເຈົ້າຂອງເຮືອນເນາະ ກໍຊິໄດ້ມາສ່ຳນີ້ເນາະ. ຄືແບບຈັກຊິໄປລີ້ຢູ່ບ່ອນໃດພີ່ນ້ອງ ຈັກຊິໄປຢູ່ບ່ອນໃດຫັ້ນນະ ມັນຕົກລົງມາເນາະ ຈັກຊິເຮັດຈັ່ງໃດ. ເຂົາກໍເຮັດເຮືອນກໍແຂງແກ່ນແໜ້ນແກ່ນຂະໜາດນັ້ນແຫຼະ ຝົນມັນຕົກມາ ມັນຄືແບບລູກເຫັບບັກໃຫຍ່ບັກໃຫຍ່ ຂະໜາດກຳປັ້ນສ່ຳກຳປັ້ນນີ້ ມັນຊິໄປເຫຼືອນະເນາະ ແບບ ປ້າ ສ່ຳ ແບບສ່ຳເກີດຫຍັງສັກຢ່າງນະເນາະ ແບບບຸ້ມບອມ ບຸ້ມບອມ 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 ຕົກໃສ່ຫ້ອງລາຫ້ອງການກໍບໍ່ເຫຼືອນະເນາະ ບໍ່ວ່າຊິເປັນຫຼັງຄາສັງກະສີ ຫຼັງຄາກະເບື້ອງບໍ່ເຫຼືອ. ກະເດຍກະດໍເນາະ ເພາະແຕ່ເກີດມາເພິ່ງເຄີຍເຫັນເນາະ. ກະຂໍສະແດງຄວາມເສຍໃຈເນາະ ກັບເຫດການທີ່ເກີດຂຶ້ນເນາະ ທີ່ໝາກເຫັບຕົກໃສ່ເນາະ ເປັນໄພທຳມະຊາດອັນຮ້າຍແຮງທີ່ສຸດ. ຂ້ອຍເບິ່ງຂ່າວມາ ຂ້ອຍເກີດມານີ້ ຂ້ອຍຍັງບໍ່ເຄີຍເຫັນຈັກເທື່ອວ່າໝາກເຫັບຕົກລູກໃຫຍ່ປານນີ້ເນາະ. ຄັ້ງທຳອິດໃນຊີວິດຂ້ອຍເລີຍເນາະ ເກີດມາອາຍຸ 30 ກວ່າປີນີ້ 32 33 ປີ ກໍເພິ່ງເຄີຍເຫັນນີ້ແຫຼະພີ່ນ້ອງເອີຍ. ປ້າ ພີ່ນ້ອງເອີຍ ຕາຢ້ານເນາະ. ເອົ້າ ສູ້ໆຕໍ່ໄປເດີ.